ະປ໋ອງໄປຂາຍບໍ່? ໂດຍ. ມາແຕ່ເກັບກະປ໋ອງກະມາເບິ່ງເຮືອນໝູ່ໄທຖິ້ມ. ເກັບຢູ່ໃສ? ເກັບ ໃຫ້ເພິ່ນກິນເຂົ້າກ່ອນເນາະພີ່ນ້ອງ. ຢາກແຮງເດ້ ສອງສາມມື້ພຸ້ນ. ໂດຍ. ສອງສາມມື້ບໍ່ ບໍ່ໄດ້ກິນ? ສອງມື້. ສອງມື້ ເຊົ້າມື້ນີ້ບໍ່? ໂດຍ. ເລີຍກໍບໍ່ມີບ່ອນນອນແລ້ວເນາະ. ໂດຍ. ແຊບບໍ່? ແຊບນະ. ກິນແລ້ວຊິເຂົ້າໃນບໍ່? ໄປໃສຕໍ່? ໄປຂາຍກະປ໋ອງແລ້ວນະ. ຂາຍກະປ໋ອງບໍ່? ໂດຍ. ສ່ຳນີ້ບໍ່ຮອດລູກຄັດ 10 ປາຍພັນ ຊິຊື້ອີ່ຫຍັງໄດ້? ເອົາໄປຊື້ເຂົ້າໄຮ່ນາໄດ້. ອີ່ມແລ້ວບໍ່? ໂດຍ. ຕອນນັ້ນເຮົາໃຫ້ລູກບໍ່ຫະ? ອາດຈະວ່າຂອບໃຈເດີນາງເດີ. ອັນນີ້ຊິຈົ່ງໃຫ້ລູກເຮົາ. ຈົ່ງໄວ້ໃຫ້ລູກບໍ່? ໂດຍ. ເຈົ້າກິນໜ້ອຍໜຶ່ງ. ໂດຍ. ອ້າວ ພີ່ນ້ອງ ມື້ນີ້ກໍມາຫາບ່າວພວງຄືເກົ່າເນາະ. ພຸ້ນເພິ່ນກຳລັງຊິໄປໃສເລີຍ ຫອບເຄື່ອງຫອບຂອງຫັ້ນ. ເບິ່ງ ໄປໃສດີເນາະ? ເອີ ສະບາຍດີ. ໄປໃສຫະ? ໄປໃສເລີຍ? ຊິໄປແລ້ວນາງເອີຍ. ໄປໃສເລີຍ? ຊິມາແຕ່ໃສນະ? ຄືວ່າເປັນແນວນີ້ ມອມແມມເບິດເລີຍ. ບໍ່ລົງລູກ ບໍ່ລົງ ບໍ່ລົງ ບໍ່ລົງ. ໄປໃສລະ ຫອບເຄື່ອງຫອບຂອງ? ເພາະວ່າຊິເຂົ້າໄປໃນນາງເອີຍ. ເຂົ້າໄປໃນ? ໂດຍ. ເຂົ້າໄປອີ່ສັງລະ ເຂົ້າໄປໃນ? ໂອ້ ຄືວ່າຫອບເຄື່ອງຫອບຂອງຫຼາຍແທ້. ຊິໄປໃສ ມາແຕ່ໃສລະ? ເຂົາບໍ່ມີເຮືອນຢູ່ແລ້ວນາງເອີຍ. ບໍ່ມີເຮືອນຢູ່ແລ້ວ? ໂດຍ. ບັດເຮືອນໂຕເຈົ້າປູກອັນຫວ່າງກ່ອນຫັ້ນເດ? ໝູ່ໄທຖິ້ມນາງເອີຍ. ໝູ່ໄທຖິ້ມ? ໂດຍ. ຄືຊິວ່າເຂົາໄຖຖິ້ມເລີຍ. ຫັ້ນ ຫັ້ນບໍ່? ໂດຍ. ບໍ່ລົງ ບໍ່ລົງ ບໍ່ ຫັ້ນພີ່ນ້ອງເອີຍ. ເຮືອນບ່ອນບ່າວພວງປູກ ເຂົາກໍໄຖຖິ້ມເບິດແລ້ວເນາະ. ໂດຍ. ຊິຢູ່ໃສແລ້ວບັດນີ້? ຊິພາລູກໄປຢູ່ໃສເລີຍ? ມື້ເຊົ້ານີ້ເຮົາໄປເກັບກະປ໋ອງເລີຍ. ເກັບກະປ໋ອງ? ໂດຍ. ຫັ້ນ ຫັ້ນບໍ່? ໂດຍ. ນີ້ເດ້. ພາພີ່ນ້ອງເກັບກະປ໋ອງໄປຂາຍບໍ່? ໂດຍ. ມາແຕ່ເກັບກະປ໋ອງກະມາເບິ່ງເຮືອນໝູ່ໄທຖິ້ມ. ເກັບຢູ່ໃສ? ເກັບຕາມທາງນີ້ບໍ່? ໂດຍ. ພຸ້ນເກັບຢູ່ໃນພຸ້ນແຫຼະນະ. ຄືວ່າເປັນແນວນີ້ເນາະ. ອີ່ສັງໃນກະເປົານີ້? ນີ້ເຄື່ອງນະ. ເບິ່ງ. ໂດຍ. ເຄື່ອງເສື້ອ ເສື້ອ ເສື້ອກໍເທົ່ານີ້. ໂດຍ. ຈັກໂຕລະເຄື່ອງຫະ? ສອງໂຕນະ. ພີ່ນ້ອງເອີຍ ມາແຕ່ເກັບ ກະປ໋ອງໃນເມືອງ ມາໝູ່ກະດຸດຖິ້ມເບິດເລີຍເຮືອນເຮົາ. ຝົນເນາະ. ໂດຍ. ບໍ່ມີບ່ອນຢູ່ແລ້ວບັດນີ້. ໂດຍ. ພາໄປເບິ່ງເຮືອນຫະ. ວຽກເບິ່ງໜ້ານະເຮົາ. ຫັ້ນສາດກະສາດຂາດໆນີ້ຊິໄວ້ ຊິໄປຢູ່ໃສລະບັດນີ້? ເຂົ້າໄປໃນແລ້ວນາງເອີຍ. ເຂົ້າໄປຢູ່ນຳໃຜເດ? ທະເລາະຢູ່ແຖວບ້ານນີ້ແຫຼະ ບໍ່ມີບ່ອນຢູ່. ກິນເຂົ້າກິນນ້ຳແລ້ວບໍ່ນີ້? ເຂົ້າບໍ່ທັນໄດ້ກິນເລີຍ ແຕ່ເຊົ້າ ໄປແຕ່ວານນີ້ ບໍ່ທັນກິນເຂົ້າ. ລູກກິນເລີຍ? ອີນາງມັນກິນສອງສາມຄຳນຳໝູ່ຢູ່ບ້ານ. ໝູ່ເອົາເຂົ້າໃຫ້. ບໍ່? ໂດຍ. ເຮົາບໍ່ກິນນາງເອີຍ ເຮົາ. ເປັນຫຍັງເລີຍ? ໃຫ້ລູກເຮົາ. ເຮັດອີ່ຕົນລູກ ໃຫ້ດຽວນະ ນາງບໍ່ໃຫ້ເຂົ້າຊ່ຳນີ້. ກໍໃຫ້ລູກກ່ອນຊັ້ນບໍ່? ໂດຍ. ເຈົ້າບໍ່ທັນກິນ? ໂດຍ. ສອງມື້ແລ້ວບໍ່ ບໍ່ໄດ້ກິນເຂົ້າຫະ? ໂດຍ. ສອງມື້ແລ້ວເຮົາບໍ່ໄດ້ກິນ. ໃສ່ໝວກລູກ ໃສ່ໝວກ. ບໍ່ໄດ້ກິນເຂົ້າສອງມື້ເນາະ. ໃຫ້ແຕ່ລູກເຮົາກິນ. ຊິເຂົ້າໄປໃນຕໍ່ບໍ່ນີ້? ເຮົາເມື່ອຍນະເອີຍ. ເມື່ອຍທີ່ເຂົາກໍບໍ່ໄດ້ກິນເນາະ. ໂດຍ ຊິຂາຍໄດ້ເທົ່າໃດກະປ໋ອງຫະ? ບໍ່ຈັກແລ້ວ ຫາແຕ່ເກັບກະປ໋ອງເບຍ. ເພາະວ່າຊິເກັບກະປ໋ອງ ພໍໄດ້ຊື້ນົມໃຫ້ລູກເຮົາ. ຍັງກິນນົມມື້ນີ້? ໂດຍ. ແມ່ເພິ່ນມາແລ້ວບໍ່? ເຮົາບໍ່ເຫັນໜ້ານາງ. ບໍ່ເຫັນມັນມາເລີຍ ເມຍເຮົາ ບໍ່ໄດ້ມາເລີຍເນາະ. ໂດຍ. ເມຍກໍໄປເລີຍພີ່ນ້ອງເອີຍ. ເຮົາຄິດຮອດເພິ່ນແດ່ນາງເອີຍ. ເພິ່ນກໍບໍ່ໄດ້ມາເນາະ. ໂດຍ. ປະເຈົ້າກັບລູກເນາະ. ໂດຍ. ຢູ່ສອງຄົນ ຫາເລາະໄປໃນນີ້ນີ້ບໍ່? ໂດຍ. ບໍ່ໄດ້ໄປຂໍຢູ່ນຳພີ່ນ້ອງບໍ່? ມີບໍ່ພີ່ນ້ອງ? ເອີ ພີ່ນ້ອງກໍມີຢູ່ດອກ ສອງສາມຄົນ ຫາກໝູ່ບໍ່ເຫັນເຮົານານາງເອີຍ. ໂດຍ ເຮົາຄົນບໍ່ມີ ຄົນທຸກຄົນຍາກເນາະ. ໂດຍ. ໝູ່ກໍ ເນາະ ໄປກໍໝູ່ເວົ້າວ່າ ບໍ່ແມ່ນພີ່ນ້ອງເຮົາ ຈັ່ງຊັ້ນຈັ່ງຊີ້ ເຮົາກໍບໍ່ກ້າໄປແລ້ວນາງເອີຍ. ເຮົາຈັກຫຼາຍນາງເອີຍ ເຮົາ ຊິໄປຢູ່ໃສເລີຍ? ເຮົາຈັກແລ້ວ ຊິແປງເຮືອນຢ້ານໝູ່ໄຖອີກ. ບໍ່ມີບ່ອນຢູ່ແລ້ວບໍ່ນີ້? ໂດຍ. ຂໍຢູ່ດິນເມຍເດ້. ດິນເມຍກໍເຮົາບໍ່ກ້າຢູ່ນາ ໝູ່ໄລ່ເຮົາໜີລະ. ເນາະ ພີ່ນ້ອງ ເຮັດແນວໃດເນາະ? ລູກເຮົາກໍ ອື່ນມື້ຮືຈັກຊິເອົາເຂົ້າມາແຕ່ໃສກິນ. ເອົາ ຂ້ອຍກະນີ້ເນາະ ຖືເຂົ້າມາວ່າຊິກິນເອງ ກະຊິໃຫ້ເພິ່ນຊ້ຳ ພີ່ນ້ອງເອີຍ. ເອົານີ້ ເອົາໄວ້ກິນເດີ. ບໍ່ນານາງ ໃຫ້ເຈົ້າກິນກ່ອນ. ບໍ່ ໃຫ້ເຈົ້າຫັ້ນແຫຼະ ເຈົ້າບໍ່ທັນກິນແຕ່ວານນີ້ແມ່ນບໍ່? ໂດຍ ແຕ່ວານນີ້. ນີ້ ຊື້ເຂົ້າກັບໄຂ່ລູກເນາະ ແລ້ວກໍນ້ຳເນາະ ພີ່ນ້ອງ ຊິໃຫ້ເພິ່ນຊ້ຳເນາະ. ອ່ະ ເອົາໃຫ້ລູກເຈົ້າຫັ້ນແຫຼະ. ເຮົາເກງໃຈໂຕນານະ. ເອົາ ເອົາ ເອົາ. ເອີ ຂອບໃຈເດີນາງເດີ. ເອີ ຫັ້ນເດ້ ລູກເຈົ້າເປັນຂອບໃຈ. ເອົານ້ຳ ເອົາ. ຂອບໃຈແດ່ ອາແກດ ອາແກດ ຂອບໃຈລາວແດ່ ຂອບໃຈເດີວ່າ. ເອີ ທຸແດ່ ທຸແດ່ ນົບງາມໆແດ່. ນົບເບິ່ງ ງາມໆແດ່. ນົບເບິ່ງ ນີ້ໆ ສາວໃຫ້ເດີ. ເອົາ ນີ້ໆ ເບິ່ງພໍ່ ຂອບໃຈເດີ ຂອບໃຈຫຼາຍໆ. ອີຫຍັງນີ້ນາງ? ໄຂ່ລູກ. ເອີ ມີບໍ່ແຈ່ວຫະ? ແຈ່ວມັນມີບໍ່? ເອີ ບໍ່ມີແຈ່ວນາງເນາະ. ເຂົາດື່ມໃຫ້ບໍ່ຈັກ. ກິນເລີຍນະນາງ ເຮົາບໍ່ມີແຈ່ວ ເຮົາກິນເລີຍ. ເອົາ ກິນໂລດແຫຼະ ຄັນເຈົ້າຢາກ. ເຈົ້າຄືຊິຢາກແຮງເດ້ ມື້ວານ ມື້ຊືນ ແຕ່ມື້ວານບໍ່ໄດ້ກິນ. ໂດຍ. ແຕ່ມື້ວານພຸ້ນພີ່ນ້ອງ. ເອົາ ຈົ່ງໃຫ້ລູກເຮົານະນາງ. ເຈົ້າກິນກ່ອນ ລູກເຈົ້າກິນເລີຍ. ມັນກິນແລ້ວມັນ. ອາແກດ ຢາກຊິກິນອີກບໍ່ອາແກດ? ກິນອີກບໍ່? ກິນອີກບໍ່ເຂົ້າ? ຮະ? ໂອ້ຍ ນອນຢູ່ໃສແຫຼະຄືນນີ້? ໂອ້ຍ ເລາະກ່ຽວປອງໄປຕາມທາງ ເຮົານອນຕາມທາງແຫຼະນາງເອີຍ. ນອນຕາມທາງ. ໂດຍ. ລູກຈະບໍ່ໜາວເລີຍ. ຈັກລາຍເຮົາ. ຍຸງບໍ່ຄົບບໍ່ລູກຫະ? ເຮົາກໍຄົບຫັ້ນແຫຼະນາງ ເບິ່ງຕິ. ເບິ່ງເດ້ ຢ່າງໜ້ອຍເປັນໄຂ້ຍຸງເນາະພີ່ນ້ອງ. ໂອ້ ຊິເຮັດແນວໃດເດເນາະ ບ່າວພວງບໍ່ມີບ່ອນຢູ່ແລ້ວພີ່ນ້ອງ. ເຮົາຢາກກິນເຂົ້າຈົນສັ່ນນະ. ເອົາ ກິນກ່ອນອະ. ໂດຍ. ຈົ່ງໄວ້ໃຫ້ລູກເຈົ້າອີກ. ເອົາ ກິນເຂົ້າ ກິນຢູ່ໃສເລີຍ? ກິນຢູ່ນີ້ບໍ່? ໂອ້ ໃສເຮືອນເຈົ້າຫະ? ພາໄປເບິ່ງແດ່ເບິ່ງ. ໂດຍ. ເຂົາໄຖບໍ່ ຫຼືວ່າແນວໃດ? ໂດຍ. ເອົາໃສ່ກ່ອນນະນາງເນາະ. ເອີ ໃສ່ກ່ອນ ຢູ່ນີ້ມັນແດດຈັກໜ່ອຍ ລູກເຈົ້າຊິໄຂ້ຫັ້ນ. ກິນຢູ່ບ່ອນຈະປູກເຮືອນຫະ. ໄປອາແກດ. ໄດ້ຂາຍແລ້ວບໍ່ກະປ໋ອງຫະ? ເອີ ຄັນຂາຍແລ້ວນາງເອີຍ. ເອົາ ເອົາໄປຢູ່ພຸ້ນກ່ອນ ເອົາ ມັນແດດນີ້. ພຸ້ນ ໄປພຸ້ນມາ. ເອົາ ເພິ່ນພາມາເຮືອນເພິ່ນເນາະ ພີ່ນ້ອງ. ເອົານີ້ເນາະທຸກຄົນ ເຮືອນເພິ່ນເນາະ ເຂົາໄຖຖິ້ມແລ້ວເນາະ ພຸ້ນ. ໂດຍ. ເຂົາມ້າງອອກ ເຂົາມ້າງບໍ່ ຫຼືວ່າແນວໃດ? ເອີ ບໍ່ຈັກນານາງ ເຂົາມາເຂົາເຫັນແນວນີ້ໂລດ. ມາກໍເຫັນເຂົາກອງໄວ້ຢູ່ນີ້. ນີ້ແຫຼະ ໝູ່ໄຖໄຮ່ ເຂົາໄຖຊິປູກມັນ ພີ່ນ້ອງເອີຍ. ບ່າວພວງພັດມາຂໍຢູ່ນຳນ້າບ່າວບໍ? ແລ້ວປູກຢູ່ດິນເຂົານາງເອີຍ. ປູກຢູ່ດິນເຂົາ. ໂດຍ. ແລ້ວເຂົາໄລ່ໜີບັດນີ້ເນາະ ສ່ຳວ່າໄລ່ແລ້ວເນາະ. ເອີ ບໍ່ຈັກແລ້ວນາງເອີຍ ເຮົາມາກໍເຫັນສະພາບແບບນີ້. ເຮົາວ່າຊິມານອນຢູ່ນີ້. ຊິມານອນ ຊິໄປນອນຢູ່ໃສລະບັດນີ້? ສອງສາມຄືນເຮົາໄປເກັບກະປ໋ອງ ໄດ້ເທົ່ານີ້. ໂດຍ. ໂລເທົ່າໃດດຽວນີ້? ບໍ່ຈັກນານາງເອີຍ ມີແຕ່ເຮົາເກັບ ບໍ່ທັນໄປຂາຍບໍ? ໂດຍ. ມີແຕ່ເກັບໄວ້. ໂດຍ. ແລ້ວຈັ່ງໄປຂາຍ. ຂາຍຢູ່ໃນບ້ານນີ້ບໍ? ຂາຍໃຫ້ຫວຽດນະ. ເອົາ ໃສວ່າຈະວ່າກິນເຂົ້າເລີຍ ກິນແລ້ວແຫຼະ. ເອີ ເຮົາຢາກຈົ່ງໄວ້ໃຫ້ລູກເຮົາ. ຈົ່ງໄວ້ໃຫ້ລູກອີກ. ໂດຍ. ແບ່ງໄວ້ໃຫ້ລູກ ເຈົ້າກໍກິນໜ້ອຍໜຶ່ງອະ ພໍມີແຮງ ຈັກໜ້ອຍເປັນລົມເປັນແລ້ງໄປແຫຼະ ຊິບໍ່ມີຄົນເບິ່ງລູກອີກວ່າ. ເພິ່ນກິນເຂົ້າກ່ອນພີ່ນ້ອງ ຈັກໜ້ອຍບໍ່ມີແຮງວ່າຊິຍ່າງໄປ. ກິນແລ້ວຂ້ອຍຫາ. ນີ້ກໍບໍ່ແມ່ນວ່າ 1 ໂມງ 2 ໂມງແລ້ວບໍ່ນີ້? ເອີ ບໍ່ຈັກແລ້ວນະ ໄປເບິ່ງນະ ຈັກໂມງແລ້ວນະ? 1 2 ໂມງແລ້ວຮະ ຂ້ອຍມາຫັ້ນກໍ 12 ເລີຍ. ໃຫ້ເພິ່ນກິນເຂົ້າກ່ອນເນາະພີ່ນ້ອງ ຢາກແຮງແດ່ ສອງສາມມື້ພຸ້ນ. ໂດຍ. ສອງສາມມື້ບໍ່ ບໍ່ໄດ້ກິນ? ສອງມື້. ສອງມື້ ເຊົ້າມື້ນີ້ບໍ່? ໂດຍ. ເຮົາໄປແຕ່ມື້ໃດເດ້ ເຮົາໄປສອງສາມມື້ແລ້ວເຮົາໄປ. ນີ້ກໍວັນເສົາແລ້ວ ບໍ່ແມ່ນໄປວັນສຸກວັນພະຫັດບໍ່? ໂດຍ. ວ່າຊິກັບມານອນພີ້ ບັດມາໝູ່ໄຖ ເຮົາບໍ່ມີບ່ອນນອນນາງເອີຍ. ມື້ແລງກໍບໍ່ມີບ່ອນນອນແລ້ວເນາະ. ໂດຍ. ກິນແລ້ວບໍ່ນາງ? ກິນແລ້ວ. ຊື້ໄຂ່ລູກມາເນາະພີ່ນ້ອງ. ສາດກໍສາດຂາດໆ ໂອ້ຍເນາະ. ເສື້ອໂສ້ງເທົ່ານັ້ນເນາະ ແນວລະໂຕເນາະ. ແຊບບໍ່? ແຊບນາງເອີຍ. ກິນແລ້ວຊິເຂົ້າໃນບໍ່? ໄປໃສຕໍ່? ວ່າຊິໄປຂາຍກະປ໋ອງແລ້ວນາງເອີຍ. ຂາຍກະປ໋ອງບໍ່? ໂດຍ. ສ່ຳນີ້ໄດ້ບໍ່ໂລໜຶ່ງນີ້? ເຮົາບໍ່ຈັກແລ້ວນາງເອີຍ. ໂລເທົ່າໃດເນາະ? ປະມານໂລ ຄືຊິແມ່ນໂລ 25 ນີ້ແຫຼະ. ບໍ່ຮອດໂລ ຄັນ 10 ປາຍພັນ ຊິຊື້ອີ່ຫຍັງໄດ້? ເອີ ພໍແຕ່ຊື້ເຂົ້າໃຫ້ນາງແຫຼະ. ເນາະພີ່ນ້ອງ ເອົາ ກິນ ກິນ. ເຮືອນກັບເພິ່ນໄຖແລ້ວເນາະ. ໂດຍ. ດິນບ່ອນເພິ່ນປູກເຂົາກໍໄຖເລີຍພີ່ນ້ອງ ໜ້າສົງສານເນາະ. ມາຢູ່ດິນເຂົາ ເຂົາກໍໄຖ ບາດນີ້ບໍ່ມີບ່ອນຢູ່ ບາດນີ້ຫາເລາະໄປກັບລູກເນາະ. ເລາະເກັບກະປ໋ອງພໍໄດ້ຂາຍ ພໍໄດ້ຊື້ເຂົ້າ. ອີ່ມແລ້ວບໍ່? ໂດຍ. ຕອນນັ້ນເຮົາໃຫ້ລູກບໍ່ຫະ? ເຮົາອີ່ມກະ ບໍ່ໄດ້ພັກແລ້ວນະ ຫາກແຕ່ວ່າຂອບໃຈເດີນາງເດີ. ຕອນນີ້ຊິຈົ່ງໃຫ້ລູກເຮົາ. ຈົ່ງໄວ້ໃຫ້ລູກບໍ? ໂດຍ. ເຈົ້າກິນໜ້ອຍໜຶ່ງ. ໂດຍ. ກິນໜ້ອຍໜຶ່ງ. ຊິໄປໃສຕໍ່ບໍ? ຊິຢູ່ນີ້ບໍ ຫຼືວ່າຊິໄປໃສ? ເຮີ້ຍ ເຮົາກະບໍ່ມີທາງໄປນານາງ. ຈັ່ງໃດກໍຢູ່ນີ້ເນາະ. ໂດຍ. ລູກແຮ່ງຍັງນ້ອຍຊ້ຳ. ຈັ່ງໃດກໍຊິ ມີແຕ່ຊິເຮັດ ເຮັດເຮືອນໃໝ່ບໍ? ໂດຍ. ປູກໃໝ່ບໍ? ເອີ ມີແຕ່ຊິປູກໃໝ່ແຫຼະນາງເອີຍ. ສົງໄສລົມພັດບໍ່ຈັກຫະ. ເອີ ບໍ່ຈັກນານາງ. ເອົາ ປູກໃໝ່ເນາະ. ໂດຍ. ລູກແຮ່ງຍັງນ້ອຍ ຊິໄປຢູ່ໃສ ອີ່ຕົນລູກປານນັ້ນ. ໂດຍ. ອີ່ຕົນລູກເຮົານາງເອີຍ. ຄັນຊິໄປກະຈັກເຮົາຊິໄປຢູ່ໃສນາງເອີຍ. ອົດທົນຢູ່ນີ້ເນາະ. ໂດຍ. ບາງທີຫາກະຊິມີຜູ້ໃຈບຸນເພິ່ນມາຊ່ວຍກະມີເດ້. ໂດຍ. ມີແຕ່ມື້ໜ້າເຈົ້າກະມາຫຼິ້ນນຳເຮົາອີກເດີນາງເດີ. ເອີ ກໍມາຫັ້ນແຫຼະ ຂ້ອຍຊິມາອັບເດດເຈົ້າຄູ່ມື້ນະ. ໂດຍ. ມາເບິ່ງສະຖານະການເປັນແນວໃດ. ອັນນັ້ນເດີນາງເດີ ຂ້ອຍຝາກເຈົ້າແດ່ເດີ ອັນນັ້ນກະປ໋ອງໄປຂາຍໃຫ້ຂ້ອຍແດ່ເດີ. ຝາກຂ້ອຍບໍ? ໂດຍ. ເອີ ໄດ້ ໄດ້. ໂດຍ. ຖ້າໄດ້ເງິນແລ້ວຂ້ອຍຊິມາໃຫ້ເຈົ້າເດີ. ໂດຍ. ບໍ່ໃຫ້ກໍແລ້ວນາງເງິນ ມີແຕ່ເຈົ້າຊື້ເຂົ້າໃຫ້ຂ້ອຍເລີຍ. ໂອ້ ໄດ້ຊັ້ນ. ໂດຍ. ກະຊິໄດ້ປິດຄລິບໄວ້ສ່ຳນີ້ເນາະພີ່ນ້ອງ. ມື້ອື່ນກະຊິມາຖ່າຍເພິ່ນໃໝ່ເນາະ ຊິມາເບິ່ງວ່າເພິ່ນປູກເຮືອນແລ້ວບໍ່ຫຼືຍັງເນາະ. ໂດຍ. ຊິໄດ້ປິດຄລິບໄວ້ສ່ຳນີ້ພີ່ນ້ອງເອີຍ. ບາຍບາຍ.